ສະບາຍດີ ມື້ນີ້ພົບກັບນ້ອງທ້າວຄຳຄູນ ສົມຄາມ ແລະ ນ້ອງເອງມີຊື່ວ່ານາງພິມມະສອນ ສີໄຊຍະຈັກ. ມື້ນີ້ພວກນ້ອງຈະພາທຸກຄົນໄປຊົມງານຟັນແຟ ເປັນຄັ້ງແລກຂອງໂຮງຮຽນ ມສ ວຽງຈັນເລີຍທີ່ຈັດງານຟັນແຟຄັ້ງນີ້. ບອກເລີຍວ່າຍິ່ງໃຫຍ່ອະລັງການແຮງເນາະ. ເຊິ່ງໃນງານກໍຈະມີຫຼາຍກິດຈະກຳທີ່ໜ້າສົນໃຈ ບໍ່ວ່າຈະເປັນການເດີນແບບຊຸດຣີໄຊເຄິນ ແລະ ງານຂາຍອາຫານ ແຕ່ລະບູດແຕ່ລະຫ້ອງກະແຊບບໍ່ແພ້ກັນເລີຍ. ຂໍເຊີນທຸກທ່ານໄປຮັບຊົມພ້ອມກັນເລີຍ. ແລະ ຕໍ່ມານະ ພົບກັບບູດ 5/2 ເນາະ ພວກເຮົາມາຣີວິວກັນເນາະ. ໂອເຄ ຂໍອະນຸຍາດສຳພາດເດີ ຊື່ຫຍັງເຈົ້າ? ຊື່ພອຍ. ຊື່ມິມີ. ຊື່ຟ້າໃສ. ຊື່ນ້ອຍ. ໂອເຄເນາະ ເປັນໃດ ຮ້ານເຮົາຂາຍຫຍັງແດ່ 5/2? ຂາຍອັນຂະໜົມປັງ ແລ້ວກະຊານົມ ເນາະ. ໃຜທີ່ສົນໃຈທີ່ມາ ມສ ວຽງຈັນເນາະ ຕ້ອງມາແວ່ບູດ 5/2 ເນາະ ສົນໃຈຂະໜາດ. ສະບາຍດີ ມີຊື່ວ່າຫຍັງເນາະ? ແປ້ງ. ປຸບປີ. ຫ້ອງນີ້ ອັນນີ້ແມ່ນຫ້ອງຫຍັງ? ຫ້ອງ 64. ຫ້ອງ 64 ນີ້ ມີອາຫານຫຍັງແດ່ທີ່ວ່າໜ້າສົນໃຈ ແລະ ດຶງດູດລູກຄ້າໄດ້ຫຼາຍປານນີ້? ມີປີ້ງຈີນ. ຮູ້ສຶກຈັ່ງໃດກັບງານນີ້ທີ່ວ່າດົນໆມີງານເທື່ອໜຶ່ງ? ກະດີໃຈ ຮູ້ສຶກມ່ວນ ເພາະວ່າດົນໆໂຮງຮຽນເຮົາມີງານເທື່ອໜຶ່ງ ແລ້ວກະແບບຄົນມາຫຼາຍ ແບບໂຮງຮຽນຫຼາຍໂຮງຮຽນເຂົາເຈົ້າມາໄດ້ຊີ້ນະ. ຄິດວ່າຢາກໃຫ້ມີອີກຄັ້ງໜຶ່ງບໍ່? ຢາກ ແນ່ນອນ ຢາກໃຫ້ມີແນ່ນອນ. ໂດຍ ຂໍຂອບໃຈ. ສະບາຍດີ. ສະບາຍດີ. ມີຊື່ວ່າຫຍັງເນາະແຕ່ລະຄົນ? ຊື່ອາຊຽນ ຢູ່ ມສ ລາວຫວຽດ. ຊື່ໂລຊັນ ຢູ່ ມສ ລາວຫວຽດ. ຊື່ຂະໜົມ ຢູ່ ມສ ລາວຫວຽດ. ຊື່ໂລຊາ ຢູ່ ມສ ລາວຫວຽດ. ຄິດວ່າມາງານຟັນແຟຢູ່ໂຮງຮຽນ ມສ ວຽງຈັນນີ້ ຄິດວ່າບູດໃດໜ້າສົນໃຈທີ່ສຸດ ແລະ ອາຫານແຊບ? ໜ້າຈະເປັນ 5/2 ເພາະວ່າມັກໃນຊາໄຕ້ຫວັນ ແຊບ ແຊບຫຼາຍ ແລ້ວກະປັງປີ້ງ. ຄິດວ່າຄັນປີໜ້າມີງານອີກ ຢາກມາອີກບໍ່? ໂດຍ ຍັງມາອີກ ເພາະວ່າຮູ້ສຶກແບບມັນມ່ວນດີ. ສະບາຍດີ. ໂດຍ ສະບາຍດີ. ຂໍຖາມແດ່ ມີຊື່ວ່າຫຍັງ ມາຈາກໂຮງຮຽນໃດ? ໂດຍ ເຂົາຊື່ວ່າ ສຸກສະໄໝ ສົມສຸກເດີ ຫຼືຈະເອີ້ນຊື່ເຂົາວ່າລິນລີກໍໄດ້. ຮຽນຢູ່ໂຮງຮຽນຫວຽນຢູເດີ. ຄິດວ່າມາງານໃນມື້ນີ້ມີຫຍັງໜ້າສົນໃຈ ແລະ ບູດໃດອາຫານແຊບທີ່ສຸດ? ຂໍບູດໜຶ່ງ. ອໍ ຢາກບອກວ່າງານໃນມື້ນີ້ເນາະ ເປັນງານທີ່ຍິ່ງໃຫຍ່ອະລັງການ ງານສ້າງຫຼາຍເນາະ ເຊິ່ງວ່າໄດ້ຫຍັງຫຼາກຫຼາຍຢ່າງເລີຍ. ບູດທີ່ແຊບທີ່ສຸດກໍຕ້ອງເປັນບູດຂອງນ້ອງນີ້ແຫຼະເນາະ ບູດ 5/2 ເນາະ. ຄິດວ່າບູດຂອງພວກເຮົາຂາຍຫຍັງ? ຂາຍປັງປີ້ງເນາະ ເຊິ່ງປັງປີ້ງນະມີລົດຊາດທີ່ວ່າແຊບຫຼາຍເດີ. ໂດຍ ຄິດວ່າຄັນປີໜ້າ ງານຈັດຂຶ້ນອີກເທື່ອໜຶ່ງ ຢາກມາອີກບໍ່ເຈົ້າ? ຢາກມາເລີຍ ຢາກມາແບບຄູນ 100 100% ເລີຍ. ສະບາຍດີອາຈານ. ສະບາຍດີ. ອາຈານຊື່ຫຍັງ? ແນະນຳໂຕໃຫ້ກັບນ້ອງໆຮູ້ຈັກແດ່. ອາຈານຊື່ອາຈານສຸລິຍັນ ສຸສິລິ. ໂດຍ ອາຈານມີໜ້າທີ່ຫຍັງງານນີ້? ສຳລັບອາຈານເນາະ ແມ່ນອາຈານຮັບຜິດຊອບເປັນຄະນະກຳມະການໃນການປະກວດ ອັນນັ້ນນະ ການເດີນແບບຊຸດຣີໄຊເຄິນ ແລ້ວກະເປັນກຳມະການໃນການໃຫ້ຄະແນນກ່ຽວກັບ ອັນນັ້ນ ຕຳບັກຫຸ່ງ. ອາຈານຄິດວ່າຫ້ອງໃດແຊບທີ່ສຸດທີ່ອາຈານຊິມມາ? ຫ້ອງທີ່ແຊບທີ່ສຸດກໍຄືທີ່ຫ້ອງທີ່ໄດ້ຮັບລາງວັນທີ 1 ໃນມື້ນີ້ແຫຼະ. ອາຈານຮູ້ສຶກຈັ່ງໃດກັບງານນີ້ຂອງພວກເຮົາ ຟັນແຟ? ໂອ້ ງານນີ້ອາຈານຮູ້ສຶກວ່າເປີດງານນີ້ຂຶ້ນມານີ້ມີ ຮູ້ສຶກວ່າມັນຄຶກຄື້ນເນາະ ເຮັດໃຫ້ບັນຍາກາດ ເບິ່ງບັນຍາກາດຢູ່ໃນນີ້ຖືວ່າຄຶກຄື້ນມ່ວນຊື່ນ ເຮັດໃຫ້ຫຼາຍໆຄົນມີຄວາມຢາກມາຫຼິ້ນມາຊົມ ແລ້ວກະມາເບິ່ງເນາະ. ຖ້າເທື່ອຕໍ່ໄປໂອກາດດີໆທີ່ວ່ານ້ອງໆ ບໍ່ວ່າຈະເປັນເລື່ອງການຂາຍອາຫານ ຫຼືວ່າຈັດບູດອີ່ຫຍັງຕ່າງໆ ກະໜ້າຈະດີຂຶ້ນກວ່ານີ້. ໂອ້ ສົນໃຈຫຼາຍໆເນາະ ຂອບໃຈຫຼາຍໆອາຈານ. ສະບາຍດີ. ຂໍຖາມແດ່ໄດ້ບໍ່ ເອື້ອຍມີຊື່ວ່າຫຍັງ? ໂດຍ ເຂົາມີຊື່ວ່າ ແອນເຈລິນາ ວົງໄຊຍາ ແມ່ນເປັນຕົວແທນປະກວດຊຸດຣີໄຊເຄິນຈາກຫ້ອງ 6/1. ຊື່ຊຸດມີຊື່ວ່າຫຍັງ? ຊື່ຊຸດເຂົາແມ່ນຊື່ຊຸດວ່າ ແສງສະຫວ່າງແຫ່ງເມືອງລາວລ້ານຊ້າງ. ເອື້ອຍຮູ້ສຶກຈັ່ງໃດທີ່ງານດົນໆມີເທື່ອໜຶ່ງ ແລະຢາກໃຫ້ມີອີກບໍ່? ໂດຍ ຕອນນີ້ເຂົາເຂົ້າມາຫ້ອງຮຽນ ມສ ວຽງຈັນເນາະ ເຂົາກະຖ້າງານສັບປະດາໄດ້ເທື່ອໜຶ່ງ ແລ້ວກະເທື່ອນີ້ເປັນເທື່ອທີສອງທີ່ ເຊິ່ງເຂົາກໍຢູ່ ມ.6 ແລ້ວ ຮູ້ສຶກວ່າດີໃຈຫຼາຍທີ່ແບບວ່າໂຮງຮຽນກໍມີກິດຈະກຳດີໆໃຫ້ນັກຮຽນແບບນີ້. ໂດຍ ຂໍຂອບໃຈເດີ. ຂໍຂອບໃຈ. ແລະກໍໄດ້ຈົບລົງໄປແລ້ວກັບການພາທ່ຽວຊົມງານຟັນແຟຂອງພວກເຮົາໃນຄັ້ງນີ້. ຫວັງວ່າທຸກທ່ານທີ່ເຂົ້າມາຮ່ວມຊົມຂອງງານຂອງພວກເຮົາ ຫວັງວ່າຈະມີຄວາມສຸກ ແລະ ເພີດເພີນໄປກັບງານຂອງພວກເຮົາ. ຫວັງວ່າຄັ້ງໜ້າໂຮງຮຽນເຮົາຈະຈັດກັນອີກຮອບໜຶ່ງເນາະ ແລ້ວກໍເຊີນທຸກຄົນມາຮ່ວມງານກັນເລີຍ. ແລະໃນມື້ນີ້ທັງສອງຄົນເຮົາຂໍລາຄຳວ່າ ສະບາຍດີ.